ດ້ງູມາໃຫ້ກິນ. ບືນແຕ່ລະກະສັນ ບໍ່ລີ ເຮັດກິນ ເອົາ ເຢີ ໜ້າຕາຍໄປຮູ້ຈຸມື້ນີ້ ມື້ນີ້ ໂອ້ຍ ໄປດິ ພາກັນເຝົ້າຕາໄຟແລ້ວນະ. ຕົ້ມງູ ຕົ້ມງູ ເອີຍ ບໍ່ເຫັນຊ້ຳງູ ງູນ້ອຍໆ ເຫັນເລີຍ. ວັງຍຸງ ບ້ານວັງ ວັງ ວັງຍຸງ ວັງຍຸງເນາະ. ຢູ່ໃນເມືອງເຊໂປນຄືກັນ ບ້ານ ເມືອງເຊໂປນຄືກັນ. ຈັກຫຼັງຄາເຮືອນກະຕາ? ເຈັດ ເຈັດເນາະ. ເຈັດຫຼັງຄາເຮືອນ ຄືວ່າອາໄສຢູ່ຕາມແຄມເຊເນາະ. ແຄມເຊ. ຖືວ່າຊາວບ້ານນີ້ເພິ່ນເຮັດຫຍັງເປັນຫຼັກ? ຊາວບ້ານນີ້ ຄົນໃນບ້ານນີ້ເຮັດໄຮ່ບໍ່? ເຮັດໄຮ່ຢູ່. ມີແຕ່ໄຮ່ເນາະ. ມີແຕ່ໄຮ່. ບ້ານນີ້ນ້ຳໃຊ້ເດ້ ໃຊ້ນ້ຳຢູ່ໃສ? ນ້ຳກໍບໍ່ມີ. ບໍ່ມີ. ແຕ່ບ້ານກໍອ່ອນໃຊ້ນ້ຳ ບ້ານແຕກ ບ້ານຕະນຽມ ບ້ານວັງ ບ້ານຈັດ ບ້ານເຮົານີ້ບໍ່ມີ. ຍັງບໍ່ມີນ້ຳບາດານເນາະ. ບໍ່ມີ. ຍັງບໍ່ໄດ້ ມີແຕ່ນ້ຳຫ້ວຍເນາະ. ນ້ຳຫ້ວຍຢູ່. ນ້ຳຫ້ວຍຢູ່ໃສ? ນ້ຳຫ້ວຍໝ່ອງ ນີ້ ນີ້ລະນ້ຳຫ້ວຍ ນີ້ລະນ້ຳຫ້ວຍ. ສະແດງວ່າຊາວບ້ານໃນບ້ານນີ້ໃຊ້ອາບນ້ຳຫ້ວຍເນາະ. ກິນນ້ຳຫ້ວຍ ອາບນ້ຳຫ້ວຍເນາະ. ຖືວ່າເພິ່ນກໍ ຊາວບ້ານໃນບ້ານນີ້ກໍເຮັດໄຮ່ເປັນຫຼັກເນາະ. ປູກຝັງ ເຮັດໄຮ່ ລ້ຽງສັດ. ນາກໍບໍ່ໄດ້ ນາ ນາກໍບໍ່ໄດ້ເນາະ. ມີປະມານແຕ່ເຈັດແປດຫຼັງຄາເຮືອນເນາະ. ແມ່ນແລ້ວ ຄືວ່າ ເຮົາຊິຂໍເຂົ້າຊົມໃນບ້ານ. ບ້ານເພິ່ນກໍປູກຜັກ ປູກຕົ້ນຢາສູບນີ້ ເອົາໄວ້ສູບໄວ້ໃຊ້ໃນຄົວເຮືອນ. ເປັນ ນ້ຳຫ້ວຍ ໝູ່ບ້ານວັງຍຸງ ຊື່ບ້ານເພິ່ນ ບ້ານວັງຍຸງ ມີຢູ່ເຈັດແປດຫຼັງຄາເຮືອນ. ສະໄຕຊົງບ້ານແຖວນີ້ກໍເປັນບ້ານເກົ່າເດີມໝົດເລີຍ. ເພິ່ນກໍມີແຕ່ລ້ຽງສັດ ເຮັດໄຮ່ ເປັນອີກໝູ່ບ້ານທີ່ຍັງບໍ່ມີໄຟຟ້າເຂົ້າເຖິງ ແລະ ຍັງບໍ່ມີນ້ຳປະປາໃຊ້ ແລະ ຍັງບໍ່ມີນ້ຳບາດານໃຊ້. ເພິ່ນຈະອາໄສປູກຜັກລ້ຽງພືດເຂດນີ້. ນ້ຳໃຊ້ກໍຍັງຊິເປັນນ້ຳຫ້ວຍ. ສະບາຍດີ. ເຮັດຫຍັງ? ແລ້ວລະບໍ່? ຫຸດເຂົ້າຫຸດນ້ຳ? ແລ້ວ. ເພິ່ນຢ້ານ. ໄດ້ເຂົ້າຫຼາຍບໍ່ປີນີ້? ບໍ່ຫຼາຍ. ພໍໄດ້ກິນເນາະ. ພໍກິນ. ໂອ້ ຍັງບໍ່ມີໄຟຟ້າໃຊ້ເນາະ. ແລ້ວຫຸດດົນແລ້ວ. ຊົງບ້ານຍັງເປັນແບບດັ້ງເດີມ. ໄຟຟ້າທີ່ໃຊ້ກໍໄຟຟ້າຈາກແສງໂຊລາເຊວ. ບາງບ້ານກໍຍັງໃຊ້ແບບດັ້ງເດີມຢູ່ ມຸງ. ໝູ່ບ້ານນີ້ເພິ່ນຢູ່ຕິດກັບລຳເຊ ຄືກັນກັບບ້ານ ຫວ່າງກີ້ນີ້ບ້ານຜ່ານມານັ້ນ ເປັນໝູ່ບ້ານທີ່ນ້ອຍບໍ່ໃຫຍ່ ມີຢູ່ເຈັດແປດຫຼັງຄາເຮືອນ ອາໄສເຮັດໄຮ່ ລ້ຽງສັດ ປູກຜັກ. ການຫຼັງຄາເຮືອນກໍຍັງປະສົມປະສານກັນລະຫວ່າງສັງກະສີກັບຫຍ້າກັບໄມ້ຈັກສານ. ນີ້ແມ່ນໄມ້ພາກ ເພິ່ນຈັກສານມາເຮັດມຸງຄືບ້ານອື່ນໆ. ຜົນລະປູກຂອງເພິ່ນກໍມີຢາສູບ ແລ້ວກໍອ້ອຍ ປູກໄວ້ເພື່ອໃຊ້ເພື່ອກິນໃນເຮືອນຕົວເອງ. ເປັນໝູ່ບ້ານທີ່ຢູ່ອ້ອມຮອບດ້ວຍນ້ຳເຊ ແລ້ວກໍພູເຂົາ. ປະຊາຊົນແຖວນີ້ເພິ່ນຮູດເຂົ້າຮູດນ້ຳແລ້ວຮຽບຮ້ອຍແລ້ວ. ເພິ່ນວ່າແລ້ວແຕ່ຕົ້ນປີ ຜົນລະປູກຜົນລະໄມ້ກໍໄດ້ບໍ່ຫຼາຍ ເພິ່ນວ່າພໍກຸ້ມຢູ່ກຸ້ມກິນ. ນີ້ກໍເປັນເຮືອນຊານຂອງເພິ່ນ ຢູ່ພໍກຸ້ມກິນ. ມັນເປັນລຳເຊທີ່ໝູ່ບ້ານນີ້ຢູ່ຕິດດຽວ. ນີ້ກໍເປັນຜົນລະປູກ ເພິ່ນປູກຕົ້ນໝາກນັດ ຕົ້ນໝາກຫຸ່ງ. ນີ້ກໍເປັນອີກມຸມຂອງບ້ານເພິ່ນ. ຫາຢູ່ຫາກິນກໍຄືຊິແມ່ນເພິ່ນຫາໃສ່ມອງ ໃສ່ລະກັບ ເພື່ອເປັນອາຫານໃນແຕ່ລະວັນ ເພາະວ່າສັງເກດແຕ່ລະບ້ານເພິ່ນຊິມີມອງຫ້ອຍໄວ້ຫຼາຍເຮືອນເນາະ. ຍາມວ່າງວຽກ ຊາວບ້ານເພິ່ນກໍຊິພາກັນມານັ່ງໂຮມກັນຢູ່ໜ້າເດີ່ນນີ້ ເພື່ອອາບແດດຄາຍໜາວ. ປູກພືດປູກຜັກກະຖືວ່າອຸດົມສົມບູນດີ. ສັດກະຊິແມ່ນໄກ່ເນາະ ເພິ່ນລ້ຽງດີອີ່ຫຼີ. ໂອ້ ເລົ້າເຂົ້າເພິ່ນນະ. ສະບາຍດີ. ເຮັດຫຍັງນະ? ໂອ້ ໜຶ້ງມັນ. ອັນນີ້ເລົ້າເຂົ້າບໍ່? ໂອ້ ໄດ້ຫຼາຍບໍ່ເຂົ້າປີນີ້? ບໍ່ຫຼາຍ. ພໍໄດ້ຢູ່ໄດ້ກິນ ພໍໄດ້ຢູ່ໄດ້ກິນເນາະ. ໂອ້ ເລົ້າເຂົ້າກໍໃຫຍ່ເຕີບ. ຫຼັງຄາເລົ້າເຂົ້າເພິ່ນກໍເຮັດຈາກຜ້າໄມ້. ກຳລັງເອົາເຂົ້າຂຶ້ນເລົ້າເພິ່ນກໍ ນີ້ເພິ່ນກໍກຳລັງຈັບສານຟາງ ໄມ້ຟາງ ໄມ້ເຮ້ຍ ເພື່ອ ຮັດເປັນຫຼັງຄາມຸງ ເພິ່ນເອົາຄົກມາເຕັງໄວ້. ນີ້ໄມ້ເພິ່ນຕັດມາກອງໆ ແລ້ວເພິ່ນກໍຊິຈັກສານອອກມາເປັນແບບນັ້ນ. ນີ້ເພິ່ນກຳລັງເຮັດເລົ້າເຂົ້າ ອັນນັ້ນໄດ້ໂຄງຮ່າງ. ນີ້ເດ້ ຈັກສານແລ້ວກໍຊິໜ້າຕາຊິອອກມາເປັນແບບນີ້ເດ້. ໄດ້ງູມາກິນ ມື້ແຕ່ລະກະສັນ ກິນ ເອົາ ເຢີ ໜ້າທ້າຍໄປຮູ້ຈຸເມ ມື້ນີ້ ໂອ້ຍ ໄປດິ ພາກັນເຂົ້າໄປໄຟກັນ. ຕົ້ມງູ ເຮີ້ຍ ບໍ່ເຫັນຊ້ຳງູ ງູນ້ອຍໆ ເອີ ເຫັນເລີຍ. ບ້ານນ້ອຍເນາະ ບ້ານນີ້. ເອົາ ລົມນີ້ ບ້ານຕະແຫຼງ. ເອີ ເຈົ້າຢູ່ບ້ານພຸ້ນບໍ່? ເອີ ມາຫຍັງແຖວນີ້? ເອົາໄປ ອັນນີ້ເກັບອັນນີ້ມາ. ບໍ່ ເຈົ້າຄືມາຮອດພີ້ຊະ? ໄປເບິ່ງ ເອີ ມາຈອບງົວ ເອີ ໄປຈອບງົວ ກໍຂຶ້ນມາຫຼິ້ນມາເກັບຜັກເລີຍ. ເອີ. ເພິ່ນບໍ່ແມ່ນຄົນບ້ານນີ້ ເພິ່ນມາຈອບເບິ່ງງົວເພິ່ນສອງໂຕ ເພິ່ນວ່າງົວເພິ່ນລ້ຽງໄວ້ສອງໂຕ ປ່ອຍປະໄວ້ຫັ້ນນະ ແລ້ວເພິ່ນກໍມາຈອບ. ນີ້ທີ່ຂຶ້ນມານີ້ ຂຶ້ນມາເດັດຜັກ. ເພິ່ນເປັນຄົນບ້ານຕະແຫຼກ ບ້ານທີ່ວ່າພວກເຮົາເດີນທາງມາຫວ່າງກີ້ນີ້. ອາກາດເລີ່ມໜາວແລ້ວ ຄົນໃນໝູ່ບ້ານກໍພາກັນມານັ່ງໂຮມກັນຢູ່ນີ້. ເຖົ້າ ຍາມຝົນຕົກນ້ຳຖ້ວມນີ້ ຖ້ວມບໍ່ຢູ່ນີ້? ຖ້ວມເລີຍ. ຖ້ວມບໍ່? ໂອ້ ບ້ານຖ້ວມເລີຍ. ໂຕຊ່ວງຝົນຕົກຖ້ວມແຮງຫວ່າງກີ້ນີ້ ຖ້ວມບໍ່ຢູ່ນີ້ກະ? ໂອ້ ຮອດໃສນ້ຳຂຶ້ນເທື່ອ? ອັນນີ້ເລີຍ. ເອີ ຢູ່ນີ້ກໍຍັງຖືກກັນເນາະ. ນີ້ກໍເຮືອນໝົດ ນີ້ມັນນ້ຳຖ້ວມໝົດ. ເອີ ມີແຕ່ຢູ່ສູງໆແບບພຸ້ນລະວິດເນາະ. ເອີ. ອາໄສຢູ່ແຄມເຊນີ້ແຫຼະເນາະ ຫາຢູ່ຫາກິນສະບາຍແດ່. ຕາມທີ່ສຳພາດທີ່ຊາວບ້ານເພິ່ນຢູ່ແຖວນີ້ ເພິ່ນວ່າຢູ່ເຂດນີ້ສ່ວນຍາມຝົນຕົກນ້ຳມາກໍເກີດນ້ຳຖ້ວມ ປະສົບບັນຫານ້ຳຖ້ວມຫຼາຍ ເພາະວ່າອາໄສຢູ່ແຄມເຊໃຫຍ່. ແຕ່ວ່າຢາກໜີໄປຢູ່ໄກ ເພິ່ນກໍບໍ່ຢາກໄປ ເພາະວ່າມັນເຂດພູຫຼາຍ ມັນກໍທຸລະກັນດານ. ອາໄສຢູ່ແຄມເຊສະບາຍ ຍາມແລ້ງກໍຫາຢູ່ຫາກິນແຄມຫ້ວຍແຄມເຊ ເປັນວິຖີຊີວິດດັ້ງເດີມຂອງພວກເພິ່ນແຕ່ໃດມາແລ້ວ. ໃຫ້ເພິ່ນປ່ຽນ ເພິ່ນຄືບໍ່ຢາກປ່ຽນ. ຈັກເຮັດມຸງຫຼັງຄາບໍ່? ອັນນີ້ເອົາໄປເຮັດມຸງຫຼັງຄາແບບນັ້ນບໍ່? ເອີ ເຮັດຈັກອັນຈຶ່ງພໍນີ້? ໂອ້ ຫຼາຍ. ຍາມມຸງບໍ່ຮົ່ວບໍ່? ໂອ້ ໃຊ້ດີກວ່າສັງກະສີເນາະ. ເອີ ຊິອອກມາເປັນແບບນັ້ນແຫຼະ.